ຂ້ານ້ອຍເອງມີຊື່ວ່າ ພະສາຄອນ ແກ້ວສຸລິຍາ ເປັນຫົວໜ້າທີມງານໂຄງການປະຊາສາມະເນນປະຈຳວັດສະພານທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຂ້ານ້ອຍເອງແມ່ນທ່ານ ທອງດຳ ຄຳພີປັນຍາ ຄະນະພັກເມືອງ ປະທານໃນຊັ້ນເມືອງເນາະ. ຂ້າພະເຈົ້າ ນາຍບ້ານ ບ້ານສະພານທອງເໜືອເນາະ ຊື່ ສອນສິນໄຊ ພົມສຸວັນເນາະ. ຂ້າພະເຈົ້າເອງຊື່ ລິດທິເດດ ເພຍເທບ ມາຈາກບ້ານສັງເຫວີຍ ນະຄອນຫຼວງວຽງຈັນ. ນ້ອງຊື່ວ່າ ຢູອີ ເພັງສານວົງ ອາຍຸ 13 ປີ. ຂໍຈະເລີນພອນຄະນະການນຳນາຍບ້ານ ບ້ານສະພານທອງເໜືອ ບ້ານທົ່ງຄັນທອງ. ຮູ້ສຶກດີໃຈຫຼາຍເນາະ ທີ່ວ່າໄດ້ມາຈັດໂຄງການປະຊາສາມະເນນຢູ່ທີ່ນີ້ ໃນການອົບຮົມສິນລະທຳ ຈະລິຍະທຳໃຫ້ແກ່ເຍົາວະຊົນສາມະເນນ. ປະຊາສາມະເນນ ແລະ ອົບຮົມສິນລະທຳໃຫ້ແກ່ຊາວໜຸ່ມເຍົາວະຊົນນັກຮຽນໃນຄັ້ງນີ້ ຂໍກາບອາລາທະນານິມົນພະອາຈານ. ສຳລັບມື້ເປີດນັ້ນກໍໄດ້ມີແຂກທັງການນຳເນາະ ຫຼາຍພາກສ່ວນໄດ້ເຂົ້າມາຮ່ວມງານ ເປັນຕົ້ນວ່າ ທັງຄະນະປະຈຳ ອປສ ສູນກາງ ແລ້ວກໍປະທານ ອປສ ເມືອງສີສັດຕະນາກ ແລະ ນອກຈາກນັ້ນກໍຍັງມີການນຳທາງເມືອງເນາະ ກໍຄືຮອງເຈົ້າເມືອງສີສັດຕະນາກ ກໍໄດ້ເຂົ້າມາຮ່ວມ ແລ້ວກໍນອກຈາກນັ້ນກໍຍັງມີຫຼາຍພາກສ່ວນ ບໍ່ວ່າຈະເປັນທາງບ້ານເອງເນາະ ທາງບ້ານທັງສອງບ້ານ ແລ້ວກໍພໍ່ແມ່ຜູ້ປົກຄອງ ເຍົາວະຊົນ ແລ້ວກໍສາມະເນນ ກໍໄດ້ເຂົ້າຮ່ວມໃນມື້ເປີດນັ້ນເນາະ. ຄິດວ່ານະ ມັນໂຄງການໂຕນີ້ມັນດີທີ່ສຸດ ດີເພື່ອວ່າດຶງດູດເຍົາວະຊົນເຮົາ ລູກເຕົ້າເຮົານະ ເຂົ້າມາດຶງໃນວຽກງານສາສະໜາ ໃຫ້ເຂົາຮູ້ບຸນຄຸນພໍ່ແມ່ຄູບາອາຈານ ຮູ້ບຸນຄຸນ ໃຫ້ລູກເຕົ້ານັ້ນເຂົາຫ່າງເຫີນຈາກຢາເສບຕິດ ຫ່າງເຫີນຈາກການມົ້ວສຸມຕ່າງໆ. ຢາກໃຫ້ໂຄງການເຮົານີ້ໄດ້ສືບຕໍ່ເນາະ ເຖິງວ່າເຮົາໂຄງການບໍ່ເຮັດຢູ່ເມືອງສີນາກເນາະ ໂຄງການຍັງໄປຕ່າງແຂວງເນາະ ໃຫ້ສືບຕໍ່ລະ. ນະມັດສະການພະມະຫາເຖລະອົງໃຫຍ່ ພ້ອມພະສົງສາມະເນນ. ຂ້າພະເຈົ້າເນາະ ໃນນາມນາຍບ້ານເອງເນາະ ກໍມີຄວາມຮູ້ສຶກພາກພູມໃຈ ແລະ ດີໃຈຕໍ່ກັບໂຄງການຂອງເມດຕາທຳເນາະ ບ້ານທົ່ງພັນທອງ ແລະ ບ້ານສະພານທອງເໜືອນີ້ ກໍເປັນເຈົ້າພາບຮ່ວມຂອງໂຄງການເມດຕາທຳນີ້. ໝາຍເຖິງວ່າທາງບ້ານເຮົານີ້ກໍໄດ້ປະກອບສ່ວນຫຼາຍສິ່ງຫຼາຍຢ່າງ ບໍ່ວ່າຈະເປັນເລື່ອງປຸກລະດົມເນາະ ໃຫ້ພໍ່ແມ່ປະຊາຊົນເນາະ ບໍ່ວ່າຈະເປັນເລື່ອງການຈັດຕັ້ງເນາະ ທາງບ້ານເອງກໍໄດ້ເຫັນຄວາມໝາຍຄວາມສຳຄັນຂອງໂຄງການ ແລະ ມັນກໍຕິດພັນກັບປີທ່ອງທ່ຽວລາວປີນີ້ ກໍຄືປີ 2018 ກໍເລີຍທາງບ້ານກໍໄດ້ຫາເນາະ ຈັດສັນເອົາດົນຕີພື້ນເມືອງລາວເນາະ ທີ່ເປັນສຽງແຄນຂອງມໍລະດົກໂລກເນາະ ທີ່ເຂົ້າຮ່ວມແຫ່ຂະບວນໃນຄັ້ງນີ້. ຂ້າພະເຈົ້າເອງເນາະ ກໍໄດ້ຕິດຕາມເນາະ ໂຄງການນີ້ ຕິດຕາມເນາະ ບໍ່ວ່າຈະເປັນເລື່ອງການບິນທະບາດບໍ ກິດຈະກຳຕ່າງໆບໍ ຫຼືວ່າອາດຈະເປັນເລື່ອງຂອງໂຄງການເນາະ ເຂົ້າຮ່ວມກິດຈະກຳການສອນຂອງຄູສອນນັ້ນ ກໍເຫັນໄດ້ຄວາມສຳຄັນ ຖືວ່າມີຈຸດດີຫຼາຍ. ຂ້າພະເຈົ້າເນາະ ໃນນາມນາຍບ້ານນີ້ກໍຖືວ່າເຫັນຈຸດປ່ຽນແປງເນາະ ຈາກໂຄງການນີ້ ແລ້ວກໍຫວັງວ່າຢ່າງຍິ່ງວ່າຈະໄດ້ເຫັນຈຸດດີໆ ຫຼືວ່າສິ່ງດີໆ ຈາກໂຄງການນີ້ຕະຫຼອດໄປເນາະ. ມື້ນີ້ຂ້າພະເຈົ້າເອງກໍໄດ້ນຳເອົາລູກຊາຍອາຍຸ 11 ປີ ມາບວດນຳໂຄງການນີ້. ຂ້າພະເຈົ້າເອງມີຄວາມຮູ້ສຶກດີໃຈຫຼາຍຕໍ່ກັບໂຄງການນີ້ ເພາະວ່າໃນເວລາພັກແລ້ງພວກເຮົາກໍມີຄວາມຈຳເປັນແບບວ່າຕ້ອງສົ່ງລູກໄປຝຶກອົບຮົມໃນສະຖານທີ່ໃດໜຶ່ງ ຖ້າມີນະ ຖ້າມີໂຄງການນີ້ແລ້ວກໍແຮ່ງເປັນການດີ ເພາະວ່າຢູ່ເຮືອນກໍສ່ວນໃຫຍ່ແລ້ວໃນຍຸກປັດຈຸບັນນີ້ເນາະ ສ່ວນຫຼາຍກໍມີແຕ່ຫຼິ້ນແຕ່ມືຖື ຫຼິ້ນໂທລະສັບ ອັນເຮົາກໍຢາກເປັນສ່ວນໜຶ່ງໃນການແຍກ ລູກອອກຈາກຕົງນັ້ນແດ່. ຂ້າພະເຈົ້າມີຄວາມຄາດຫວັງວ່າ ຫຼັງຈາກລູກໄດ້ຜ່ານການຝຶກອົບຮົມ ຫຼືວ່າຜ່ານການບວດໃນໂຄງການນີ້ ຫວັງວ່າລູກຈະໄດ້ຮູ້ເຖິງການຢູ່ເປັນກຸ່ມ ຫຼືຢູ່ເປັນສ່ວນລວມໃນໝູ່ຫຼາຍໆຄົນ ແລະກະສາມາດປັບໂຕເຂົ້າກັບສະພາບແວດລ້ອມໄດ້ດີ. ພະວິທະຍາກອນທີ່ມາສິດສອນກໍຄືຈຳນວນຢູ່ເກົ້າອົງເນາະ, ອາສາສະໝັກ 13 ແລະ ຈຳນວນສາມະເນນທີ່ເຂົ້າມາອົບຮົມມີຈຳນວນທັງໝົດ 53 ອົງ, ເຍົາວະຊົນ 11 ອົງ, ລວມແລ້ວເປັນ 64 ອົງຄົນເນາະ. ອະຣະຫະໂຕ ສຳມາສຳພຸດທັດສະ ຍະວະຫັງ ວັນທາມິ ຕັງ ວັນເທມິ ຕອບພ້ອມກັນ ອຸກາສະ ອາມະ ພັນເຕ. ນ້ອງຮູ້ສຶກດີໃຈຫຼາຍທີ່ໄດ້ເຂົ້າມາຮ່ວມກິດຈະກຳ ແລະ ໂຄງການ ເພາະວ່າເທື່ອນີ້ເປັນຄັ້ງທຳອິດທີ່ນ້ອງໄດ້ເຂົ້າມາຝຶກອົບຮົມນຳເພິ່ນ. ຫຼັງຈາກທີ່ໄດ້ເຂົ້າມາຮ່ວມໂຄງການ, ນ້ອງໄດ້ຮຽນຮູ້ກ່ຽວກັບການນົບການໄຫວ້, ວິໄນພື້ນຖານ, ທຳມະ, ພຸດທະປະຫວັດ, ສາສະໜາພິທີ ແລະ ອື່ນໆ. ຫຼັງຈາກທີ່ຮຽນຮູ້ວິຊາຕ່າງໆນີ້ແລ້ວ, ນ້ອງຈະເອົາໄປນຳໃຊ້ໃນຊີວິດປະຈຳວັນ. ແລະ ສຳລັບກິດຈະກຳການຮຽນການສອນ ຫຼືວ່າອົບຮົມ ກໍລະມີ ໜຶ່ງ ກໍວິຊາທຳມະເນາະ, ວິຊາພຸດທະປະຫວັດ, ສາສະໜາພິທີ, ວິໄນພື້ນຖານ, ກຳມະຖານພື້ນຖານ, ວັດທະນະທຳ, ຮີດ 12 ຄອງ 14 ແລະ ນອກຈາກນັ້ນກໍຍັງມີວິຊາທາງໂລກອີກເນາະ, ຄືເປັນຕົ້ນວ່າຄວາມຮູ້ພື້ນຖານກ່ຽວກັບ HIV ເອດສ໌ ກົດຈະລາຈອນ, ສິ່ງເສບຕິດ, ຄວາມຮູ້ພື້ນຖານກ່ຽວກັບສິດທິເດັກ, ສິ່ງແວດລ້ອມເນາະ, ສິ່ງທີ່ເຮົາໄດ້ຮຽນຮູ້ກັນ ແລະ ນອກຈາກນັ້ນກໍຍັງມີກິດຈະວັດປະຈຳວັນເນາະ, ກໍຄືໄຫວ້ພະເຊົ້າແລງແປ ແລະ ອອກບິນທະບາດທຸກມື້ເນາະ. ນັກລົບເນາະ ມາແລ້ວນີ້ ກໍຂໍໃຫ້ເບິ່ງປ້າຍປະຈຳ ພວກຫຼານບາງທີຢູ່ເຮືອນມີແຕ່ເຂົ້າແຕ່ຫ້ອງແອ ບໍ່ເຄີຍຍ່າງຈັກເທື່ອແມ່ນບໍ່? ອອກບິນທະບາດ ອອກຍ່າງຈົງກົມ ໄປປູກຕົ້ນໄມ້ ນີ້ຄືໄດ້ແຮງກາຍ ໄດ້ແຮງໃຈ ໄດ້ສະມາທິ. ສຳລັບກິດຈະກຳກໍໄດ້ດຳເນີນງານມາຈົນຮອດວັນທີ 20 ໃນຕອນແລງເນາະ ກໍໄດ້ມີພິທີບັນຍາຍພິເສດກ່ອນມື້ປິດ ໂດຍພະອາຈານໃຫຍ່ອະທິປະໄຕ ໄມຕີຈິດ ໃນຫົວຂໍ້ທຳທີ່ມີຊື່ວ່າ ແສງທຽນແສງທຳກັບຄຳວ່າແມ່. ດ້ວຍຄຸນນະທຳທັງຫຼາຍທັງປວງ ມີແຕ່ຄຸນນະທຳເທົ່ານັ້ນທີ່ຈະເຮັດໃຫ້ຈິດໃຈຂອງຄົນສະຫວ່າງໄສວເໝືອນແສງໄຟ. ເມື່ອລູກເຕີບໂຕຂຶ້ນມາແລ້ວ ບໍ່ສະບາຍ ປວດເກົ້າເມົາຫົວ ເຈັບປ່ວຍໄຂ້ ແມ່ກໍຕ້ອງໄດ້ທໍລະມານອີກ ໄປເບິ່ງລູກ ເອົາລູກໄປເຂົ້າໂຮງໝໍ ແມ່ກໍຂາດການ. ນີ້ ເຮົາທໍລະມານແມ່ຕະຫຼອດລູກ ຈົນກະທັ່ງປັດຈຸບັນ ລູກກໍຍັງໃຊ້ແມ່ຢູ່ຕະຫຼອດ. ເບື້ອງຕັ້ງແຕ່ອະເວຈີຂຶ້ນມາ ເບື້ອງຂວາງຕະຫຼອດ. ຫຼັງຈາກນັ້ນ ຕອນເຊົ້າຂອງວັນທີ 21 ເວລາ 7 ໂມງ ກໍໄດ້ມີການຖວາຍທານ ຕັກບາດໃຫ້ແກ່ພະສົງສາມະເນນ. ແລະ ນອກຈາກນັ້ນ ກໍຍັງມີແຂກຖືກເຊີນເຂົ້າຮ່ວມອີກ ເປັນຕົ້ນວ່າ ປະທານ ອພສ ເມືອງ ແລ້ວກະແຂກການນຳເນາະ ທຸກພາກສ່ວນທີ່ຖືກເຊື້ອເຊີນເຂົ້າມາຮ່ວມໃນງານນີ້ ແລະ ຕະຫຼອດເຖິງພໍ່ແມ່ຜູ້ປົກຄອງ ສາມະເນນ ເຍົາວະຊົນກໍໄດ້ເຂົ້າຮ່ວມເປັນຈຳນວນຫຼວງຫຼາຍ ແລະ ຫຼັງຈາກພິທີຕັກບາດແລ້ວ ກໍໄດ້ເຂົ້າສູ່ພິທີທາງການ ກໍໄດ້ກ່າວປິດໂດຍພະອາຈານໃຫຍ່ ທອງຄຳ ພົມມະຮັກສາ ປະທານ ອພສ ເມືອງສີສັດຕະນາກ ແລະ ຫຼັງຈາກນັ້ນກໍໄດ້ມີການມອບຮັບໃບກຽດຕິຄຸນ, ໃບໂມທະນາ, ໃບວຸດທິບັດ ແລະ ຫຼັງຈາກນັ້ນກໍໄດ້ມີການລາສິກຂາສາມະເນນເນາະ ແລະ ນອກຈາກນັ້ນກໍໄດ້ມີການບາສີສູ່ຂວັນ. Buddhaṃ dhammaṃ saṅghaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Dutiyampi buddhaṃ dhammaṃ saṅghaṃ āyuvaḍḍhanaṃ te jīvitaṃ yāva nibbānaṃ saraṇaṃ gacchāmi. Tatiyampi buddhaṃ dhammaṃ saṅghaṃ āyuvaḍḍhanaṃ te jīvitaṃ yāva ສຳລັບເພິ່ນທີ່ໄດ້ຮັບເນາະ ເມືອງເນາະ ກໍໄດ້ໃຫ້ຄວາມສະດວກໃນການທາງດ້ານເອກະສານ ຫຼືວ່າການປະສານງານເນາະ ທາງບ້ານກໍໄດ້ໃຫ້ການຮ່ວມມືເນາະ ມີຄວາມສາມັກຄີກັນດີເນາະ ທັງພໍ່ແມ່ຜູ້ປົກຄອງເນາະ ກໍໄດ້ໃຫ້ການສະໜັບສະໜູນໃນການອຸປະຖຳຄ້ຳຊູເນາະ ແລະ ສຳລັບນັກຮຽນເນາະ ສິ່ງທີ່ໄດ້ຮັບກໍຄື ໜຶ່ງ ຮູ້ຈັກການຂາບການໄຫວ້ ການເຄົາລົບຜູ້ເຖົ້າຜູ້ແກ່ ຜູ້ອາວຸໂສເນາະ ຮູ້ຈັກຄວາມອົດທົນເນາະ ຫຼາຍຂຶ້ນໃນການດຳເນີນຊີວິດ ແລ້ວກໍມີທັກສະສາມາດນຳເອົາທຳມະທີ່ສຶກສາຮຽນໄປນີ້ ໄປປະຍຸກໃຊ້ໃນຊີວິດປະຈຳວັນໄດ້ເນາະ.